ຄວາມສຸກເປັນຂອງຜູ້ທີ່ດຳເນີນຊີວິດຢ່າງບໍ່ມີຄວາມຜິດ, ຄືຜູ້ທີ່ດຳເນີນຊີວິດຕາມກົດບັນຍັດຂອງອົງພະຜູ້ເປັນເຈົ້າ. ພັນທະກິດມານາປະຈຳວັນ ພູມໃຈນຳສະເໜີ ລາຍການມານາປະຈຳວັນ, ເລື່ອງລາວທີ່ຈະເສີມສ້າງຊີວິດຝ່າຍຈິດວິນຍານໃຫ້ເຂັ້ມແຂງ ແລະ ເຕີບໂຕຂຶ້ນໃນທາງແຫ່ງອົງພະຜູ້ເປັນເຈົ້າ. ສະບາຍດີທ່ານຜູ້ຟັງ, ຂໍຕ້ອນຮັບທ່ານເຂົ້າສູ່ຊ່ວງເວລາລາຍການມານາປະຈຳວັນ. ຫົວຂໍ້ໃນວັນນີ້ຄື ພະເຈົ້າຊົງສັນຍາຫຍັງໄວ້? ແລະ ພະວະຈະນະຂອງພະເຈົ້າທີ່ຈະສຶກສາຮ່ວມກັນໃນວັນນີ້ ກໍປາກົດຢູ່ໃນພະທຳ 1 ກະສັດ ບົດ 3 ຂໍ້ 1 ເຖິງ 15. 1 ກະສັດ ບົດ 3 ຂໍ້ 1 ເຖິງ 15 ກໍໄດ້ປາກົດເລື່ອງລາວ ແລະ ເນື້ອຫາທັງໝົດດັ່ງຕໍ່ໄປນີ້ວ່າ, ກະສັດໂຊໂລໂມນໄດ້ເປັນພັນທະມິດກັບກະສັດແຫ່ງເອຢິບ ໂດຍການແຕ່ງງານກັບລູກສາວຂອງເພິ່ນ. ກະສັດໂຊໂລໂມນໄດ້ພານາງໄປຢູ່ໃນເມືອງຂອງດາວິດ, ຈົນເພິ່ນສ້າງລາຊະວັງ, ພະວິຫານ ແລະ ກຳແພງອ້ອມນະຄອນເຢຣູຊາເລັມສຳເລັດ. ສ່ວນພະວິຫານກໍຍັງບໍ່ທັນໄດ້ສ້າງສຳລັບອົງພະຜູ້ເປັນເຈົ້າເທື່ອ. ດັ່ງນັ້ນ ປະຊາຊົນຈຶ່ງຍັງຖວາຍເຄື່ອງບູຊາຕາມແທ່ນບູຊາຕ່າງໆ. ກະສັດໂຊໂລໂມນຮັກອົງພະຜູ້ເປັນເຈົ້າ ແລະ ປະຕິບັດຕາມຄຳແນະນຳຂອງກະສັດດາວິດພໍ່ຂອງຕົນ. ແຕ່ເພິ່ນຍັງໄດ້ຂ້າສັດ ແລະ ຖວາຍບູຊາຕາມແທ່ນບູຊາຕ່າງໆທີ່ເທິງພູເຊັ່ນດຽວກັນ. ໃນຄັ້ງໜຶ່ງ, ກະສັດໂຊໂລໂມນໄດ້ໄປຍັງເມືອງກິເບໂອນເພື່ອຖວາຍເຄື່ອງບູຊາ, ເພາະແທ່ນບູຊາໃນເມືອງນີ້ມີຊື່ສຽງສຳຄັນຫຼາຍ. ໃນເວລາຜ່ານມາ, ເພິ່ນເຄີຍຖວາຍເຄື່ອງເຜົາບູຊາໃນບ່ອນນີ້ເປັນພັນໆເທື່ອແລ້ວ. ໃນຄືນນັ້ນ, ອົງພະຜູ້ເປັນເຈົ້າໄດ້ປາກົດຕໍ່ເພິ່ນທາງຄວາມຝັນ ແລະ ຖາມເພິ່ນວ່າ, ເຈົ້າຢາກໄດ້ຫຍັງຈາກເຮົາ? ໂຊໂລໂມນຕອບວ່າ, ພະອົງໄດ້ສຳແດງຄວາມຮັກອັນຍິ່ງໃຫຍ່ຕໍ່ກະສັດດາວິດ ພໍ່ຂອງຂ້ານ້ອຍ, ຜູ້ຮັບໃຊ້ຂອງພະອົງເລື້ອຍມາ. ພໍ່ຂອງຂ້ານ້ອຍເປັນຄົນດີ, ຈົງຮັກພັກດີ ແລະ ສັດຊື່ຕໍ່ຄວາມສຳພັນທີ່ມີກັບພະອົງ. ພະອົງສືບຕໍ່ສຳແດງຄວາມຮັກອັນຍິ່ງໃຫຍ່ ແລະ ໝັ້ນຄົງຕໍ່ເພິ່ນ, ໂດຍໃຫ້ເພິ່ນມີລູກຊາຍເປັນຜູ້ປົກຄອງສືບແທນເພິ່ນໃນວັນນີ້. ຂ້າແດ່ອົງພະຜູ້ເປັນເຈົ້າ, ພະເຈົ້າຂອງຂ້ານ້ອຍ, ພະອົງໄດ້ໃຫ້ຂ້ານ້ອຍຂຶ້ນເປັນກະສັດສືບແທນພໍ່ຂອງຂ້ານ້ອຍຄືດາວິດ. ເຖິງແມ່ນວ່າຂ້ານ້ອຍຍັງໜຸ່ມ ແລະ ບໍ່ຮູ້ຈັກວ່າຈະປົກຄອງຢ່າງໃດ, ຂ້ານ້ອຍຢູ່ທ່າມກາງປະຊາຊົນທີ່ພະອົງໄດ້ເລືອກໄວ້ໃຫ້ເປັນພວກຂອງພະອົງ, ຄືພວກສຳຄັນຫຼາຍທີ່ມີຈຳນວນຫຼວງຫຼາຍຈົນນັບບໍ່ໄດ້. ສະນັ້ນ, ຂໍພະອົງໂຜດໃຫ້ສະຕິປັນຍາແກ່ຂ້ານ້ອຍ, ເພື່ອຈະປົກຄອງປະຊາຊົນຂອງພະອົງຢ່າງຍຸຕິທຳ ແລະ ເພື່ອຈະຮູ້ຈັກຄວາມແຕກຕ່າງລະຫວ່າງຄວາມດີ ແລະ ຄວາມຊົ່ວ. ຖ້າບໍ່ດັ່ງນັ້ນແລ້ວ, ຂ້ານ້ອຍຈະໄດ້ປົກຄອງປະຊາຊົນທີ່ສຳຄັນຫຼາຍຂອງພະອົງນີ້ໄດ້ຢ່າງໃດ? ພະເຈົ້າຢາເວພໍໃຈນຳກະສັດໂຊໂລໂມນທີ່ໄດ້ຂໍຮ້ອງຢ່າງນີ້. ພະອົງກ່າວແກ່ເພິ່ນວ່າ, ຍ້ອນເຈົ້າບໍ່ໄດ້ຂໍຊີວິດຍືນຍາວ, ບໍ່ໄດ້ຂໍຄວາມຮັ່ງມີ ຫຼື ຂໍຊີວິດຂອງເຫຼົ່າສັດຕູ, ແຕ່ເຈົ້າຂໍສະຕິປັນຍາໃນການປົກຄອງຢ່າງເປັນທຳ, ເຮົາຈະເຮັດຕາມສິ່ງທີ່ເຈົ້າໄດ້ຂໍມາ. ເຮົາຈະໃຫ້ເຈົ້າມີສະຕິປັນຍາ ແລະ ຄວາມເຂົ້າໃຈເໜືອກວ່າຄົນໃດໆທີ່ເຄີຍມີມາກ່ອນ ແລະ ຈະບໍ່ມີຜູ້ໃດມີສະຕິປັນຍາຄືເຈົ້າອີກຈັກເທື່ອ. ເຮົາຍັງຈະໃຫ້ເຈົ້າໃນສິ່ງທີ່ເຈົ້າບໍ່ຂໍດ້ວຍ, ຄືຕະຫຼອດຊົ່ວຊີວິດຂອງເຈົ້າ, ເຈົ້າຈະຮັ່ງມີ ແລະ ມີກຽດເໜືອກວ່າກະສັດຄົນໃດໆ. ຖ້າເຈົ້າເຊື່ອຟັງເຮົາ ແລະ ຖືຮັກສາບັນດາກົດບັນຍັດທັງຂໍ້ຄຳສັ່ງຂອງເຮົາ, ດັ່ງທີ່ດາວິດພໍ່ຂອງເຈົ້າໄດ້ປະຕິບັດມາ, ເຮົາຈະໃຫ້ເຈົ້າມີຊີວິດຍືນຍາວ. ກະສັດໂຊໂລໂມນຮູ້ເມື່ອຂຶ້ນ ແລະ ຮູ້ຈັກແຈ້ງວ່າ ພະເຈົ້າໄດ້ກ່າວແກ່ຕົນທາງຄວາມຝັນ, ແລະ ເພິ່ນກໍກັບຄືນມາທີ່ນະຄອນເຢຣູຊາເລັມ ແລະ ໄປຢືນຢູ່ຕໍ່ໜ້າຮີບພັນທະສັນຍາຂອງອົງພະຜູ້ເປັນເຈົ້າ, ຖວາຍເຄື່ອງເຜົາບູຊາ ແລະ ເຄື່ອງບູຊາເພື່ອຄວາມສາມັກຄີທຳ. ຫຼັງຈາກນັ້ນ ເພິ່ນກໍໄດ້ຈັດງານກິນລ້ຽງສຳລັບພວກຂ້າລາຊະການທຸກຄົນຂອງເພິ່ນ. ທັງໝົດນີ້ກໍຄືເລື່ອງລາວ ແລະ ເນື້ອຫາທັງໝົດຈາກພະວະຈະນະຂອງພະເຈົ້າ, ເຊິ່ງປາກົດຢູ່ໃນພະທຳ 1 ກະສັດ ບົດ 3 ຂໍ້ 1 ເຖິງ 15. ສຶກສາຮ່ວມກັນກັບລາຍການມານາປະຈຳວັນສຳລັບໃນວັນນີ້ ໃນຫົວຂໍ້ ພະເຈົ້າຊົງສັນຍາຫຍັງໄວ້? ຊາຍໜຸ່ມຄົນໜຶ່ງກຳລັງມີບັນຫາກັບພໍ່ແມ່ ເມື່ອລາວບໍ່ມີວຽກເຮັດ ແລະ ອົກຫັກ. ລາວຈົ່ມວ່າພະເຈົ້າບໍ່ຍຸຕິທຳ. ລາວບໍ່ຄິດວ່າພະເຈົ້າແສນດີ ຫຼື ຈະຊົງຊ່ວຍຊູລາວຕາມທີ່ໄດ້ສັນຍາໄວ້ໃນພະຄຳພີ. ລາວບໍ່ເຂົ້າໃຈວ່າພະເຢຊູຊົງສັນຍາຫຍັງວ່າ ສະເພາະຄົນທີ່ປະຕິບັດຕາມພະບັນຊາຂອງພະອົງເທົ່ານັ້ນ ຈຶ່ງຈະໄດ້ສຳຜັດເຖິງຄວາມຮັກ ແລະ ການສະຖິດຢູ່ນຳຂອງພະອົງ. ໂຍຮັນ ບົດ 14 ຂໍ້ 21 ເຖິງ 24, ບົດ 15 ຂໍ້ 9 ເຖິງ 14. ໃນ 1 ກະສັດ ບົດ 3 ພະເຈົ້າຊົງພໍພະໄທທີ່ໂຊໂລໂມນໃຫ້ຄຸນຄ່າກັບຄວາມຄິດຄວາມເຂົ້າໃຈ ຫຼາຍກວ່າຄວາມຮັ່ງມີ, ກຽດຕິຍົດ ຫຼື ຊີວິດທີ່ຍືນຍາວ ຂໍ້ 9 ເຖິງ 11. ພະເຈົ້າຈຶ່ງບໍ່ພຽງປະທານສະຕິປັນຍາໃຫ້ຕາມທີ່ໂຊໂລໂມນຂໍ, ແຕ່ຍັງປະທານຄວາມຮັ່ງມີ ແລະ ສິ່ງອື່ນໆໃຫ້ນຳ ຂໍ້ 12 ເຖິງ 14. ໂຊໂລໂມນຂຶ້ນຄອງລາດເມື່ອອາຍຸ 20 ປີເທົ່ານັ້ນ, ແຕ່ກັບສະຫວັນນະຄົດເມື່ອອາຍຸພຽງ 60 ປີເທົ່ານັ້ນ. ບົດ 11 ຂໍ້ 42. ເປັນຫຍັງໂຊໂລໂມນຈຶ່ງບໍ່ມີອາຍຸຍືນຍາວຕາມພະສັນຍາ? ຈື່ບໍ່ວ່າພະສັນຍານີ້ມີເງື່ອນໄຂວ່າ ຖ້າເຈົ້າເຊື່ອຟັງເຮົາ ບົດ 3 ຂໍ້ 14. ເພາະໂຊໂລໂມນບໍ່ໄດ້ຈິງໃຈຕໍ່ພະອົງ ບົດ 11 ຂໍ້ 6. ພະເຈົ້າຈຶ່ງບໍ່ໄດ້ໃຫ້ໂຊໂລໂມນມີຊີວິດທີ່ຍືນຍາວ. ຖ້າເຈົ້າເປັນບຸດຂອງພະເຈົ້າໂດຍຄວາມເຊື່ອໃນອົງພະບຸດ, ພະອົງຊົງສັນຍາວ່າ ເຮົາຈະບໍ່ປະເຈົ້າ ຫຼື ຖິ້ມເຈົ້າເສຍຈັກເທື່ອ ເຮັບເຣີ ບົດ 13 ຂໍ້ 5 ແລະ ເຖິງວ່າເຮົາຈະບໍ່ເຊື່ອຟັງພະອົງ, ເຈົ້າກໍຍັງໝັ້ນໃຈໄດ້ວ່າພະອົງຈະຊົງຕິສອນເຈົ້າດ້ວຍຄວາມຮັກ ເຮັບເຣີ ບົດ 12 ຂໍ້ 5 ເຖິງ 11 ແລະ ໃນເວລານັ້ນເຈົ້າກໍຈະສາມາດກັບມາທີ່ພະສັນຍາທີ່ວ່າຈະຊົງອະໄພໃຫ້ ຖ້າເຮົາທັງຫຼາຍສາລະພາບຜິດບາບທັງຫຼາຍຂອງພວກເຮົາ 1 ໂຍຮັນ ບົດ 1 ຂໍ້ 9. ຍຶດພະສັນຍາຂອງພະເຈົ້າໃຫ້ໝັ້ນ ແລະ ຢ່າບິດເບືອນຕໍ່ພະສັນຍາເຫຼົ່ານີ້. ມາເຖິງຊ່ວງສຸດທ້າຍຂອງລາຍການ, ກ່ອນຈາກກັນໄປ, ຂໍ້ຄິດສຳລັບວັນນີ້ໄດ້ກ່າວໄວ້ວ່າ, ຈົ່ງຍຶດໝັ້ນໃນພະສັນຍາຂອງພະເຈົ້າ, ແຕ່ຢ່າຮັບພະສັນຍາໂດຍບໍ່ຂອບຄຸນ.